ສະບາຍດີທຸກຄົນ ມາພົບມາພໍ້ກັນແຕ່ເຊົ້າໆເນາະ. ມື້ນີ້ມາຕັດແຕ່ງກິ່ງໝາກນາວເນາະ ໝາກນາວພັນຮິຕິ ປູກມາ 4 ປີ 5 ປີແລ້ວ ແຕ່ວ່າບໍ່ໝາກ ເພາະໃບຫຼາຍໂພດ ຊີ້ນະ ໝາກນາວບ້າໃບເນາະ ກໍເລີຍມື້ນີ້ມາຕັດແຕ່ງອອກເນາະ ຕັດແຕ່ງໃຫ້ໂລ່ງໆເນາະ. ແຕ່ວ່າມີດອກໜ້ອຍດຽວ ຫາກະມານີ້ ນີ້ເດ້ ເຫັນບໍ່ທຸກຄົນ? 4 ປີ 5 ປີຍັງບໍ່ໝາກຈັກເທື່ອເນາະ. ສອງຕົ້ນນີ້ທົດລອງເບິ່ງ ທົດລອງແຕ່ງກິ່ງ ຕັດແຕ່ງກິ່ງລອງເບິ່ງໃຫ້ໂລ່ງໆເນາະ. ໂຕນີ້ໂລ່ງອີ່ຫຼີ ໂຕນີ້ໂຄໂລເຄເລເລີຍ. ໂຕນີ້ເອົາສ່ຳໜຶ່ງເນາະ ສ່ຳໜຶ່ງລອງເບິ່ງ. ເພາະວ່າບໍ່ໝາກຈັກເທື່ອ ກໍເລີຍເຮັດວິທີນີ້ ແລ້ວກໍໃສ່ປຸຍ ເລັ່ງປຸຍໝາກ ປຸຍຢູເຣຍຊ່ອຍເນາະ ໃສ່ຝຸ່ນຂີ້ງົວພ້ອມ ວ່າຊິໄດ້ຜົນບໍ່ ມາລໍຕິດຕາມນຳກັນທຸກຄົນເນາະ. ຄັນໄດ້ຜົນແລ້ວຊິເອົາຄລິບມາໃຫ້ເບິ່ງອີກບາດໜ້າເນາະ ເດືອນໜ້າມາແລ້ວຊິເອົາຄລິບມາໃຫ້ເບິ່ງອີກ. ໂອເຄ ເຈີກັນຄລິບໜ້າ.